ກ່ອນທີ່ພວກເຮົາຈະໄປຮຽນນຳກັນເນາະ, ຖ້າຜູ້ໃດທີ່ຍັງບໍ່ທັນກົດຕິດຕາມໃຫ້ອາຈານ ກໍຂໍໃຫ້ຊ່ວຍໄປກົດຕິດຕາມໃຫ້ອາຈານ ແລະກໍຖ້າຜູ້ໃດມັກການສອນ ຫຼືວ່າຄລິບວິດີໂອຂອງອາຈານ ກໍຂໍໃຫ້ຊ່ວຍກົດໄລກົດແຊ ເພື່ອເປັນກຳລັງໃຈໃຫ້ອາຈານ. ໂອເຄ ສະບາຍດີເນາະ, ມື້ນີ້ອາຈານຈະມາສອນກ່ຽວກັບການອ່ານຊື່ຂອງທາດປະສົມເນາະ, ຊຶ່ງມັນຈະມີຫຍັງ? ທາດປະສົມມັນຈະມີອົກຊິດ ຈະມີອາຊິດ ຈະມີບາເຊ ຈະມີເກືອເນາະ. ອາຈານໄດ້ສອນໄປກ່ອນແລ້ວເນາະ ວ່າຊະນິດຂອງທາດປະສົມນັ້ນມັນມີອັນໃດເນາະ. ແລ້ວບັດນີ້ອາຈານຈະໄປສອນກ່ຽວກັບການອ່ານຊື່ຂອງແຕ່ລະທາດ. ຢູ່ໃນນີ້ເຂົາບອກວ່າອ່ານຊື່ຂອງທາດປະສົມຕໍ່ໄປນີ້ ພ້ອມທັງຈັດໃຫ້ຢູ່ໃນຊະນິດຂອງໃຜຂອງມັນໃຫ້ລະອຽດ. ຕ້ອງເນັ້ນຄຳວ່າໃຫ້ລະອຽດເນາະ. ໃຫ້ລະອຽດມັນຄວາມໝາຍຈັ່ງໃດ? ຄວາມໝາຍວ່າເຮົາຈະຕ້ອງໄປຈະແຍກເນາະ, ເຮົາຈະຕ້ອງໄປບອກຊະນິດຂອງແຕ່ລະທາດຄືກັນ, ຄືວ່າອົກຊິດນີ້ມັນຈະມີຫຍັງເນາະ, ມັນຈະມີອົກຊິດອາຊິດ, ອົກຊິດບາເຊເນາະ, ເຮົາກໍບອກໃຫ້ລະອຽດຢູ່ໃນນັ້ນເນາະ. ບັດນີ້ເຮົາຈະໄປເຮັດຈັ່ງໃດກ່ອນ? ບັດນີ້ຄັນວ່າບົດເລກເຂົາເຈົ້າໃຫ້ມາແບບນີ້ນະ, ເຮົາຈະໄປໜຶ່ງ ກໍຄືອາຊິດເນາະ ຫຼືອົກຊິດເນາະ. ອົກຊິດນີ້ມັນມີຫຍັງ? ມັນມີອົກຊິດອາຊິດແມ່ນບໍ່? ອົກຊິດອາຊິດ ເຮົາຈະໄປອົກຊິດອາຊິດເນາະ, ອົກຊິດອາຊິດແບບນີ້ ອົກຊິດອາຊິດ. ບັດນີ້ອົກຊິດອາຊິດມັນມີອັນໃດ? ບັດນີ້ຂໍ້ທີສອງກໍຄືອົກຊິດບາເຊເນາະ. ອົກຊິດບາເຊ ບັດນີ້ນະ ເຮົາກໍໄປເບິ່ງວ່າອົກຊິດອາຊິດມັນມີອັນໃດ ແລ້ວກໍອົກຊິດບາເຊມັນມີອັນໃດ. ອົກຊິດບາເຊມັນເປັນ ອົກຊິດບາເຊມັນເປັນອົກຊິດທີ່ປະກອບມີໂລຫະຢູ່ນຳອົກຊີເຈນ ແລະ ອົກຊິດອາຊິດມັນເປັນອົກຊິດທີ່ມີອະໂລຫະຢູ່ນຳອົກຊີເຈນເນາະ. ກໍຄືອົກຊິດອາຊິດມັນມີຫຍັງ? ທາດທີໜຶ່ງກໍຄືສັງເກດງ່າຍໆ ກໍຄືໂຕນີ້ແມ່ນບໍ່? ກາບອນມັນເປັນອະໂລຫະຢູ່ນຳອົກຊີເຈນ ມັນກໍເລີຍກາຍເປັນອົກຊິດອາຊິດເນາະ. ແລະ ມາດສອງ ມາດໂຕນີ້ຢູ່ນຳອົກຊີເຈນ ມັນກໍເລີຍກາຍເປັນອົກຊິດອາຊິດເນາະ. ສະນັ້ນມັນມີແຕ່ສອງໂຕເນາະ ຄືອົກຊິດອາຊິດມັນມີໂຕນີ້ນະ CO2 ນີ້ເຂົາວ່າກາສກາກເນາະ ກາສກາກໂບນິກນະ ໂຕ ກ ເດີ ກາສກາກໂບນິກ ຫຼືວ່າອົກຊິດກາບອນສີ່ກໍໄດ້ເນາະ ຫຼືວ່າເຂົາຊິອ່ານອອກຊື່ເປັນດີອົກຊິດກາບອນກໍໄດ້ເນາະ. ແຕ່ວ່າຄັນເຮົາຊິອ່ານເຕັມໆ ກໍຄືເປັນກາສກາກໂບນິກເລີຍກໍໄດ້ເນາະ ແບບນີ້ເນາະ. ແລ້ວກໍຕົວທີສອງກໍຄື SO2 SO2 ມັນອ່ານຊື່ແບບໃດບັດນີ້ນະ? SO2 ມັນກໍມີອົກຊິດມາດສີ່ແນວນີ້ນະ ອົກຊິດມາດສີ່ນະ ອົກຊິດມາດສີ່ນະ ຊື່ຂອງມັນ ມາດໂຕນີ້ມັນໃຊ້ສີ່ເດ້ ຄ່າເຄມີຂອງມັນເນາະ ມັນໃຊ້ສີ່ ກາບອນ ອົກຊີເຈນນີ້ມັນມີສອງນະ ຈາກສີ່ແລ້ວກໍສອງ ມັນກໍເລີຍຂາດກັນ ໜຶ່ງເຫຼືອໜຶ່ງ ເຫຼືອສອງ ໜຶ່ງກໍຫ້ອຍ ສອງກໍຫ້ອຍ ໃສ່ພີ ແລ້ວມັນກໍເລີຍຫ້ອຍໜຶ່ງ ຫ້ອຍສອງໃສ່ພີໜຶ່ງກໍຢູ່ນີ້ນະ ມັນເປັນແບບນີ້ນະ ອົກຊິດມາດສີ່ນະ. ບັດນີ້ເຮົາໄປເບິ່ງອົກຊິດບາເຊ ອົກຊິດບາເຊມັນມີອັນໃດ? ອົກຊິດບາເຊມັນມີ ໜຶ່ງ ມັນມີຫຍັງ? ມັນມີທາດນີ້ ໂລຫະຢູ່ກັບອົກຊີເຈນເນາະ ອົກຊິດການຊີອອມເນາະ. ແລະ ບັດນີ້ທາດທີສອງມັນມີອັນໃດ? ນາຕຣີອອມອົກຊິດແມ່ນບໍ່ເດ້? ອົກຊິດນາຕຣີອອມກໍໄດ້ນະ ຫຼືວ່ານາຕຣີອອມອົກຊິດກໍໄດ້ຄືກັນນະ. ຕໍ່ໄປເດ້ ມັນມີອັນໃດອີກບາດນີ້ນະ? ຍັງມີໂຕນີ້ແມ່ນບໍ່? ນີ້ກໍເປັນອົກຊິດນະ ອົກຊິດ ບາດນີ້ມັນອ່ານແບບໃດ? ອົກຊິດມາເນຊີອອມ ເປັນແບບນີ້ເນາະ ຊື່ຂອງມັນນະ. ບາດນີ້ອົກຊິດມີແຕ່ເທົ່ານີ້ເນາະ ບາດນີ້ເຮົາກໍໄປຕໍ່ໄປອີກບາດນີ້ນະ. ອົກຊິດແລ້ວ ແລ້ວກໍໄປຫຍັງ? ໄປອາຊິດບາດນີ້. ຂໍ້ສອງກໍຄືອາຊິດ. ທາດປະສົມທີ່ເປັນອາຊິດ, ອາຊິດນີ້ຢ່າລືມວ່າມັນມີຫຍັງ? ມັນມີສອງອັນ ກໍຄືອາຊິດທີ່ມີອົກຊີເຈນ ແລະ ອາຊິດທີ່ບໍ່ມີອົກຊີເຈນເນາະ, ມັນມີສອງຊະນິດຄືກັນ. ເຮົາຕ້ອງຈື່ເນາະ, ອາຊິດບໍ່ມີອົກຊີເຈນເນາະ, ມັນເປັນແບບນີ້. ອາຊິດທີ່ບໍ່ມີອົກຊີເຈນມີຫຍັງ? ບາດນີ້ເຮົາກໍໄປເບິ່ງເນາະ, ມັນຈະມີອາຊິດ ມັນມີໂຕນີ້ ແລ້ວກໍມີໂຕນີ້ ກໍແມ່ນເບິດເນາະ, ມີແຕ່ສອງໂຕ. ໂຕນີ້ແມ່ນບໍ່? ໂຕນີ້ບໍ່ແມ່ນ, ໂຕນີ້ເປັນເກືອແລ້ວ, ເປັນເກືອອາຊິດແລ້ວເນາະ. ສະແດງວ່າອາຊິດນີ້ມັນມີແຕ່ສອງທາດ, ທາດໜຶ່ງມີອົກຊີເຈນ, ທາດໜຶ່ງບໍ່ມີອົກຊີເຈນ, ກໍຄືທາດທີ່ບໍ່ມີອົກຊີເຈນ ກໍຄືອາຊິດທີ່ບໍ່ມີອົກຊີເຈນ ຄືອາຊິດຄລໍຮິດຣິກເນາະ, ຮິດຣິກເນາະ, ແບບນີ້ນະ. ຈື່ໄວ້ ສຳຄັນຫຼາຍ, ໂຕນີ້ຕ້ອງລົງທ້າຍດ້ວຍສຽງ ກ ເນາະ, ກ ໄກ່ນະ. ບາດນີ້ຊະນິດທີສອງກໍຄືອາຊິດຫຍັງ? ອາຊິດທີ່ມີອົກຊີເຈນເນາະ, ອາຊິດທີ່ມີອົກຊີເຈນມັນມີອັນໃດ? ຄືອາຊິດໂຕນີ້ນະ, ອາຊິດທີ່ມີອົກຊີເຈນມັນມີອັນໃດບາດນີ້? ມັນຊື່ຈັ່ງໃດບາດນີ້? ຊື່ວ່າອາຊິດ ຟອສຟໍຣິກ, ຟອສຟໍຣິກເນາະ, ແບບນີ້ເນາະ, ຊື່ຂອງມັນນະ, ເຮົາກໍຕ້ອງຈື່. ບາດນີ້ຕໍ່ໄປ ທາດປະສົມມັນມີອັນໃດອີກ? ມັນມີອົກຊິດແລ້ວ, ມີອາຊິດແລ້ວ, ມີຫຍັງ? ບາເຊີ ບາດນີ້ນະ, ບາເຊີເນາະ, ບາເຊີມັນຈະມີສອງຊະນິດອີກ ຄືລະລາຍໃນນ້ຳ. ບາເຊີທີ່ລະລາຍໃນນ້ຳມັນຈະມີຫຍັງ? ມັນຈະມີສ່ວນຫຼາຍກໍຄືຈຸ 1A ແລະ 2A ເນາະ, ທີ່ລະລາຍໃນນ້ຳເນາະ. ມັນກໍຄື ໜຶ່ງ ແມ່ນຫຍັງ? ໜຶ່ງກໍຄືໂຕນີ້, ໂຕນີ້ເນາະ, ມັນມີສອງໂຕເນາະ. ບາເຊີລະລາຍໃນນ້ຳມັນມີ ໜຶ່ງກໍຄືນາຕຣິອອມ, ນາຕຣີນະ, ນາຕຣິອອມຮີດຣອກຊິດນະ, ນາຕຣິອອມຮີດຣອກຊິດ, ສອງກໍຄືກາລີອອມຮີດຣອກຊິດນະ, ກາລີອອມຮີດຣອກຊິດເນາະ, ຮີດຣອກຊິດເນາະ. ເດ້ ບາດນີ້ຂໍ້ທີສອງຄືບໍ່ລະລາຍໃນນ້ຳ. ບໍ່ລະລາຍໃນນ້ຳມັນມີຫຍັງເດ້? ບາເຊີຍັງຈັກທາດ? ໜຶ່ງ ໂຕນີ້ຖາມວ່າແມ່ນບາເຊີບໍ່? ບໍ່, ມັນເປັນເກືອບາເຊີເນາະ. ບາເຊີມັນຍັງໜຶ່ງ ໂຕນີ້ ສອງເດ້, ສອງໂຕນີ້ເນາະ, ສອງໂຕນີ້ ສາມ ກໍຍັງໂຕນີ້ເນາະ. ໜຶ່ງ ສອງ ສາມ ມີສາມທາດເນາະ, ກໍຄືສາມທາດກໍຄື ໜຶ່ງ ໂຕນີ້ ສອງ ໂຕນີ້ ສາມ ໂຕນີ້ເນາະ. ບາດນີ້ກໍຄື ໜຶ່ງ ເຫຼັກ ໂຕນີ້ແມ່ນບໍ່? ອ່ານຊື່ຈັ່ງໃດ? ເຫຼັກສາມ ຢ່າລືມ ກໍລະນີມັນໃຊ້ຄ່າເຄມີສາມ ຕ້ອງອ່ານເປັນເຫຼັກສາມ ຮີດຣອກຊິດນະ. ບາດນີ້ໂຕນີ້ອີກ ບາດນີ້ນະ ເຫຼັກສອງ ຮີດຣອກຊິດ ບາດນີ້ ຕໍ່ໄປໂຕນີ້ເດ້ ໂຕນີ້ນະ ເງິນຮີດຣອກຊິດນະ ເງິນຮີດຣອກຊິດນະ. ມັນເປັນແບບນີ້ບາດນີ້ ແລ້ວກະຍັງອັນໃດອີກບາດນີ້ນະ? ຂໍ້ສີ່ ຂໍ້ສີ່ ເກືອ ບາດນີ້ນະ ເກືອ ເກືອນີ້ມັນມີຈັກຊະນິດເນາະ? ເຮົາເບິ່ງງ່າຍໆ ມີໜຶ່ງ ເກືອເຈົ້າເນາະ, ສອງ ເກືອອາຊິດ, ສາມ ເກືອບາເຊີ, ສີ່ ເກືອຊ້ອນເນາະ. ບາດນີ້ເຮົາຈຶ່ງໄປສັງເກດເບິ່ງວ່າ ຢູ່ໃນບັນດາທາດປະສົມທີ່ເຂົາເຈົ້າໃຫ້ມານີ້ເນາະ ອັນໃດມັນເປັນເກືອເຈົ້າ, ອັນໃດເປັນເກືອອາຊິດ, ອັນໃດເປັນເກືອຊ້ອນ, ອັນໃດເປັນເກືອບາເຊີເນາະ. ເຮົາສັງເກດເກືອເຈົ້າມັນມີໜຶ່ງ ແມ່ນບໍ່? ຈາກນັ້ນມີອັນໃດອີກເດ? ມີແຕ່ທາດດຽວແມ່ນບໍ່? ເກືອເຈົ້າມັນມີແຕ່ທາດດຽວເນາະ ເຮົາກໍເອົາມາໃສ່ນະ. ເກືອເຈົ້າມີນາຕຣຽມຊູນຟາດ ອ່ານຊື່ໃສ່ຫຍັງ? ນາຕຣຽມຊູນຟາດນະ. ບັດນີ້ຕໍ່ໄປເກືອອາຊິດມັນມີຈັກທາດ? ເກືອອາຊິດມັນມີໜຶ່ງນະ ມີແຕ່ທາດດຽວອີກແມ່ນບໍ່? ເຮົາກໍໃສ່ທາດດຽວຄືອັນໃດ? ກາລີຮີໂດຣຄາບອນັດນະ ກາລີອອມຄາບອນັດເນາະ ກາລີຮີໂດຣຄາບອນັດ ມັນເປັນແບບນີ້ຊື່ໆນະ ມັນບໍ່ໄດ້ຍາກ. ບັດນີ້ຕໍ່ໄປອັນໃດອີກ? ເກືອບາເຊີ ບັດນີ້ເນາະ ເກືອບາເຊີມັນມີອັນໃດ? ບັດນີ້ເກືອບາເຊີມັນຈະມີທາດນີ້ແມ່ນບໍ່? ທາດນີ້ທາດດຽວແມ່ນບໍ່? ທາດດຽວ ມັນກໍຄືເຫຼັກຮີດຣອກຊິດ ກະລໍລົວນະ ເຫຼັກສອງເນາະ ເຫຼັກສອງຮີດຣອກຊິດ ກະລໍລົວ ແບບນີ້ນະ ຊື່ຂອງມັນນະ ຊື່ຂອງມັນໂຕນີ້ນະ ເຫຼັກສອງຮີດຣອກຊິດກະລໍລົວ. ເປັນຫຍັງຈຶ່ງຮູ້ວ່າເປັນເຫຼັກສອງ? ເພາະວ່າ OH ໂຕນີ້ມັນເປັນລົບໜຶ່ງ ກະລໍລົວໂຕນີ້ມັນເປັນລົບໜຶ່ງ ເປັນລົບສອງແລ້ວ ເຫຼັກໂຕນີ້ມັນກໍເລີຍໃຊ້ລົບ ໃຊ້ບວກສອງເນາະ ມັນກໍເລີຍກາຍເປັນເຫຼັກສອງ. ບັດນີ້ເກືອຊ້ອນມັນມີອັນໃດ? ເກືອຊ້ອນ ເກືອຊ້ອນມັນມີຫຍັງ? ມັນມີໂຕນີ້ເນາະ ມັນມີໂຕນີ້ ມີແຕ່ທາດດຽວກໍຄື ກາລີນາຕຣຽມຄາບອນັດເນາະ ມັນອ່ານວ່າ ກາລີອອມນາຕຣຽມ ກາລີອອມນາຕຣຽມຄາບອນັດເນາະ. ເດ້ ມັນມີແຕ່ເທົ່ານີ້ເນາະ ມັນມີແຕ່ເທົ່ານີ້ ມັນມີແຕ່ເທົ່ານີ້ ຈື່ໄວ້. ຄັນວ່າເຂົາບອກໃຫ້ ສຳຄັນເນາະ ສຳຄັນເຮົາຕ້ອງເຂົ້າໃຈຄຳຖາມຂອງເຂົາວ່າ ຈົ່ງອ່ານຊື່ທາດປະສົມຕໍ່ໄປນີ້ ພ້ອມທັງຈັດໃຫ້ຢູ່ໃນຊະນິດຂອງໃຜຂອງມັນໃຫ້ລະອຽດ ແມ່ນບໍ່? ຄຳຖາມເຂົາໃຫ້ມາແບບນີ້ຊື່ໆ ເຂົາບໍ່ໄດ້ບອກວ່າໃຫ້ໄປຈັດອົກຊິດ ອາຊິດ ບາເຊີ ເກືອ ແຕ່ວ່າເຮົາໄປຈັດ. ເປັນຫຍັງເຮົາຕ້ອງໄປຈັດ? ເພາະວ່າເຮົາຮູ້ແລ້ວວ່າຊະນິດຂອງແຕ່ລະທາດປະສົມມັນມີ ອັນນ່າ ສີ່ຊະນິດເນາະ ສະນັ້ນເຮົາຕ້ອງໄປຈັດໃສ່ເນາະ. ຖ້າວ່າມັນມີທາດດຽວນຳເດ ເຮົາກໍໄປຈັດໃສ່ທາດດຽວອີກ ເຮົາກໍຂຽນເປັນຂໍ້ທີຫ້າເປັນ ອັນນ່າ ທາດດຽວອີກເນາະ ເພາະວ່າມັນຂຶ້ນກັບຊະນິດທາດປະສົມທີ່ເຂົາເຈົ້າໃຫ້ມາ ຊະນິດ ມັນຂຶ້ນກັບ ອັນນ່າ ທາດທີ່ເຂົາເຈົ້າໃຫ້ມາເນາະ. ແຕ່ວ່າຢູ່ໃນນີ້ມັນບໍ່ມີທາດດຽວເນາະ ເຮົາກໍເລີຍບໍ່ໃສ່ທາດດຽວຊື່ໆເນາະ. ແຕ່ວ່າຖາມອີກວ່າເປັນຫຍັງ ອາຈານ ເປັນຫຍັງເຮົາຄືຕ້ອງບອກໃຫ້ຮູ້ແຕ່ລະຊະນິດຂອງ ອັນນ່າ ອົກຊິດ ຂອງອາຊິດອີກ ເປັນຫຍັງ? ກໍເພາະວ່າເຂົາບອກວ່າໃຫ້ລະອຽດນະ ໃຫ້ລະອຽດ. ຈົ່ງອ່ານຊື່ຂອງທາດປະສົມຕໍ່ໄປນີ້ ພ້ອມທັງຈັດໃຫ້ຢູ່ໃນຊະນິດຂອງໃຜຂອງມັນ. ຖ້າວ່າເຂົາໃຫ້ຄຳຖາມມາຮອດແຕ່ນີ້ເນາະ ຂອງໃຜຂອງມັນຊື່ໆ ເຮົາບໍ່ຈຳເປັນບອກຊະນິດຂອງອົກຊິດ ຂອງອາຊິດ ຂອງບາເຊີ ຂອງເກືອກໍໄດ້ເນາະ. ແຕ່ເຂົາວ່າໃຫ້ລະອຽດ ໃຫ້ລະອຽດແປວ່າເຮົາຕ້ອງໃຫ້ມັນລະອຽດເພີ່ມອີກເນາະ. ໃຫ້ລະອຽດເພີ່ມອີກກໍຄືເຮົາຕ້ອງແຈກຊະນິດຂອງມັນອີກ ບອກຊະນິດຂອງມັນໃຫ້ລະອຽດວ່າ ໂຕໃດມັນເປັນອົກຊິດ ອົກຊິດແລ້ວໂຕໃດມັນເປັນອົກຊິດບາເຊີ ອົກຊິດອາຊິດເນາະ. ມັນຕ້ອງເປັນແບບນີ້ ເຮົາຕ້ອງບອກເນາະ ມັນຈຶ່ງລະອຽດໃຫ້ເຂົາເນາະ ມັນເປັນແບບນີ້. ສະນັ້ນມື້ນີ້ອາຈານກໍມີແຕ່ມາບອກການອ່ານຊື່ເນາະ ໃຫ້ນ້ອງໆສ່ຳນີ້ເນາະ ມັນຈະເປັນການງ່າຍສຳລັບຜູ້ທີ່ໄດ້ ຜູ້ທີ່ເຂົ້າໃຈແລ້ວ. ແຕ່ວ່າອາຈານກໍຍັງເຊື່ອວ່າຍັງຫຼາຍໆຄົນເນາະ ຍັງນ້ອງໆຫຼາຍຄົນທີ່ຍັງບໍ່ເຂົ້າໃຈບໍ ຫຼືວ່າບໍ່ຮູ້ຈັກການອ່ານຊື່ບໍ ໂດຍສະເພາະກໍຄືນັກຮຽນ ມ.3 ນັກຮຽນ ມ.4 ເນາະ ສ່ວນຫຼາຍເປັນນັກຮຽນ ມ.3 ນັກຮຽນ ມ.4 ແລະກະຍັງບາງຄົນຢູ່ ມ.5 ມ.6 ມ.7 ເຂົາເຈົ້າກໍຍັງອ່ານບໍ່ເປັນເນາະ. ສະນັ້ນມື້ນີ້ອາຈານມາສອນການອ່ານຊື່ຂອງທາດປະສົມ ແລະກະການ ອັນນ່າ ແບ່ງຊະນິດ ການຈັດຊະນິດຂອງທາດປະສົມມາໃຫ້ນ້ອງໆໄດ້ຮຽນຮູ້ເນາະ. ມື້ນີ້ເຮົາມາພົບກັນເທົ່ານີ້ກ່ອນ ແລ້ວເຮົາຈະໄປເຈີຢູ່ໃນຄລິບຕໍ່ໄປນະ.